ທັບຫຼັງຄາແລ້ວແມ່ນ ໃຫ້ອາຈານໜ້ອຍ. ເຈົ້າເຮັດຫຍັງມັນບໍ່ໄດ້ແລ້ວນະ. ໂອ້ ມັນວ່າ ບໍ່ແມ່ນວ່າມັນບໍ່ຟາດເດ້ ມັນຟາດເດ້ ມັນຊ້າຊື່ເດ້. ມັນເບຣກລົດ. ບໍ່ຕ້ອງຫາຫຍັງໄປໃສ່ມັນກໍໄດ້ ມັນແກວ່ງຢູ່ບາດດຽວແລ້ວ ລົດຈົກນີ້ມັນທັນເດ້ ໄວເດ້. ບໍ່ກ້າລົງລົດ ບາດນີ້ເຮົາສາມຄົນ ໄປໃກ້ລົດຈົກມັນມີສິດເດ້ ມັນເຮັດເຈົ້າແທ້ເດ້. ຟາດຫຍໍ້. ແມ່ງໃຊ້ລົດຈົກຕີກັນເວີຍ. ເພາະວ່າມັນຊິທຸບຫຼັງຄາລົດ. ມັນກໍເຍາະລົງໜ້ອຍໜຶ່ງເນາະ ມັນກໍບໍ່ຫາຍ. ນຳຫຼັງໃຫ້ແດ່ເດີ ຈັ່ງນັ້ນມັນເອົາລົດຈົກມາເດ້. ບໍ່ຂາຍເຄື່ອງມັນເລີຍ. ບໍ່ຈົບແລ້ວ ງານນີ້ບໍ່ຈົບແລ້ວ. ແລ່ນໄປແລ່ນມາແມ່. ໂອ້ຍ ຄັນມັນຍົກລໍ້ແມ່. ລົດມາບໍ່ໄດ້ແລ້ວ ໝົດແລ້ວນະ ບໍ່ໄປພໍແລ້ວ. ໃຈມັນໄດ້ ມັນສູ້ລົດຈົກເລີຍ. ໂອ້ຍ ເຮັດວຽກນະ. ຢ່າພາ ຢ່າພາ ເບິ່ງກ່ອນ. ຖ່າຍທອດສົດເນາະ. ໂອ້ຍ ກຳລັງເຮັດວຽກເນາະ ກຳລັງກິນເນາະ. ສາມລຸມໜຶ່ງ ກໍບໍ່ພໍກ້າສູ້ ກັນສູ້ລົດຈົກ ບໍ່ກ້າສູ້. ໂອ້ຍ ໃຜຈະສູ້ລົດຈົກໄດ້ ກໍເລີຍຄືວ່າ ບໍ່ກ້າລົງລົດແລ້ວໝໍນັ້ນນະ ລົງມາກໍບອກວ່າເຈີທາງສູ້. ໝໍລົດຈົກນີ້. ເຂົາບໍ່ໃຫ້ເຮັດຫຍັງດອກ. ຈະໄປເຮັດອີ່ຫຍັງເຂົາໄດ້? ເອົ້າ ຄັນມັນຂຶ້ນລົດຈົກນີ້ຈະໝຸ່ນອີກນະບັດນີ້. ຊິເອົາມັນໜີກໍຍັງລົງລົດມາມີບັນຫາກໍຍັງວ່າ. ຄັນມັນຂຶ້ນລົດຈົກກໍມາຍ່ອງເຈົ້າໝຸ່ນມັນຄືເກົ່າແຫຼະ. ຕີກັນຊື່ໆເດີ ສູຢ່າຍິງກັນເດີ ມັນລຽນກູ. ວ້າຍ ເຫັນມັນໜູກັບປະຕູໜຶ່ງໃດ. ກະເອົາກັນຕາຍໄປ ເອົາລົດຈົກໃສ່ກັນນະ. ຍັງບໍ່ທັນເວລາ. ເນັດກູເມື່ອກີ້ນີ້ມັນມີໜີຫວາ? ຫາແປກເລີຍ. ອ້າວ ຂ້ອຍໄດ້ເປັນພິທີກອນ. ລະ ບໍ່ມີຄູ່ກໍລະນີລະ. ເບິ່ງມວຍຄູ່ເອກ ດວນສູ້ລົດຈົກ.